ສະບາຍດີ FC ຕອນແລງເນາະ, ມື້ນີ້ບ່າວໄຊຊິມາເລົ່າເລື່ອງນິທານສູ່ FC ຟັງເນາະ. ຝາກໄລຝາກແຊໃຫ້ບ່າວໄຊເດີ ເປັນກຳລັງໃຈເນາະ FC ເນາະ. ບ່າວໄຊຊິມາເລົ່າເລື່ອງສ່ຽວສອງສ່ຽວເນາະ ຕັ້ງແຕ່ຄັ້ງເປັນມະນຸດນຳກັນເນາະ. ສ່ຽວຜູ້ໜຶ່ງເກີດເປັນເທວະດາ ສ່ຽວຜູ້ໜຶ່ງເກີດເປັນໜອນເນາະ. ສ່ຽວສອງສ່ຽວນຳກັນເນາະ, ໝໍໜຶ່ງນີ້ເປັນຄົນທີ່ວ່າມັກທຳບຸນໃຫ້ທານເນາະ, ຮັກສາສິນ ຈະເລີນເມດຕາພາວະນາ ມັກທຳບຸນນະ. ອີກໝໍໜຶ່ງບໍ່ມັກທຳບຸນ, ເວົ້າງ່າຍໆ ເຂົ້າໃຈງ່າຍໆເນາະ, ບໍ່ມັກທຳບຸນ, ໝູ່ເຮັດກໍບໍ່ສົນໃຈເນາະ, ຫຼິ້ນກິນເປັນທຳມະດາເນາະ, ໃຊ້ຊີວິດໄປວັນໆ ຕາຍໄປກໍແລ້ວໄປ ຄິດວ່າຈັ່ງຊັ້ນ. ແຕ່ວ່າໝໍນັ້ນພັດບໍ່ປະໝາດ, ອີກສ່ຽວຜູ້ໜຶ່ງຫະ ເຮັດບຸນ ທຳບຸນໃຫ້ທານ ໃສ່ບາດ ເວົ້າງ່າຍໆຊະ ໃສ່ບາດຢາດນ້ຳ ແບບບ້ານໆເຮົາຫັ້ນແຫຼະເນາະ. ບ່າວໄຊຊິມາເລົ່າສູ່ຟັງບັດນີ້. ບັດຕາຍໄປສອງຄົນ ບັດນີ້ສ່ຽວເພິ່ນຫະ ຕາຍໄປ ບັດໝໍເຮັດບຸນໄດ້ໄປເກີດເປັນເທວະດາບັດນີ້ ຢູ່ສະຫວັນ. ບັດໝໍບໍ່ເຮັດບຸນເນາະ ຫຼິ້ນກິນໄປວັນໆຫັ້ນແຫຼະ ບໍ່ໃສ່ໃຈກັບການເຮັດບຸນໃຫ້ທານ ວ່າເຮັດບຸນໄປກໍບໍ່ໄດ້ບຸນດອກ ເພິ່ນວ່າ. ອີກບໍ່ດົນກໍຕາຍ ກໍຕາຍອີ່ຫຼີ. ຕາຍແລ້ວກໍພໍດີມາເກີດເປັນໜອນ ເກີດເປັນໜອນຢູ່ໃນຂຸມຂີ້ເນາະ, ຂຸມຂີ້ຂອງຄູບາເນາະ ຂອງຫຼວງປູ່ເນາະ ຢູ່ວັດເນາະ. ສ່ຽວກັບໝໍໜຶ່ງທີ່ວ່າເຮັດບຸນໄປເກີດເປັນເທວະດາຢູ່ເທິງສະຫວັນ. ບັດນີ້ກໍຄືວ່າແຫຼະເນາະ ຄິດຮອດກັນເນາະ ສ່ຽວ ເພາະວ່າເຄີຍກິນສຸກກິນດິບນຳກັນ ກໍເລີຍຄິດຮອດສ່ຽວ. ໝໍທີ່ວ່າເກີດເປັນເທວະດາກໍເລີຍເພັ່ງມາເບິ່ງເນາະ ດ້ວຍທິບພະຈັກສຸ ກໍຄືຕາທິບ ເພັ່ງມາເບິ່ງວ່າສ່ຽວກູຢູ່ໃສນໍ ຈັ່ງໃດກໍມັນບໍ່ເຮັດບຸນ ມັນບໍ່ທຳບຸນໃຫ້ທານນຳ ເຮົາກໍຢ່າແຫຼະ ແຕ່ວ່າກໍຄິດຮອດເປັນສ່ຽວກັນຕັ້ງແຕ່ຄັ້ງເປັນມະນຸດ. ກໍພໍດີຫຼັງຈາກນັ້ນກໍເພັ່ງມາເຫັນສ່ຽວມົດຂີ້ຢູ່ປ້ວຍ ປ້ວຍ ມົດຂີ້ຢູ່ໃນຫຼຸມສ້ວມພຸ້ນ. ໂອ້ຍ ບັກຫ່າມຶງເອີຍ ກູຊິໄປບອກມຶງກ່ອນນາ ຢາກໃຫ້ມຶງມາເກີດເປັນເທວະດານີ້. ພໍດີລົງໄປກໍ ເຫາະລົງໄປຈາກສະຫວັນມາຫາສ່ຽວຢູ່ຂຸມຂີ້ ກໍໄດ້ເອີ້ນ ສ່ຽວ ສ່ຽວ ເອີ້ນຊື່ກັນຫັ້ນແຫຼະ. ໝໍນັ້ນກໍຂານ ເຮີ ແມ່ນໃຜລະເອີ້ນເຮົາຢູ່ໃນຂຸມຂີ້? ໂອ້ຍ ໝໍມາເບິ່ງກໍເຮົານີ້ເດ້ ຟ້າວກ່ອນ. ໝໍເທວະດາເອີ້ນເນາະ ບັດນີ້ໝໍເປັນໜອນຢູ່ຂີ້ກໍເລີຍຂານຮັບ ຂານຮັບແລ້ວກໍຖາມໄປຖາມມາແຫຼະ ຖາມກັນໄປເນາະ ເປັນຈັ່ງໃດ ສຸກສະບາຍດີບໍ່ ຈື່ເຮົາບໍ່ສ່ຽວ? ໂອ້ ໝໍໜອນກໍວ່າ ຈື່ ຈື່ ແຕ່ຄາວເປັນມະນຸດນຳກັນ. ໂອ້ ໂຕຄືມາໄດ້ຮູບຮ່າງອັນງາມແທ້ ໝໍໜອນວ່າ. ໝໍໜອນກໍເລີຍຖາມ ຖາມໄປຖາມມາແລ້ວກໍເລີຍວ່າ ໂອ້ ໂຕບໍ່ຢາກມາຢູ່ເທວະດານຳເຮົາບໍ່? ບໍ່ຢາກມາຢູ່ສະຫວັນນຳເຮົາບໍ່? ໝໍເທວະດາວ່າ. ບັດນີ້ໝໍໜອນກໍເລີຍຖາມໝໍເທວະດາວ່າ ຢູ່ເທິງສະຫວັນໂຕມັນດີຈັ່ງໃດວະເຮີ້ຍ? ຄືວ່າຢາກໃຫ້ເຮົາໄປຢູ່ແທ້ໆວ່າ. ໂອ້ຍ ໝໍເທວະດາວ່າ ອາຫານມີແຕ່ອາຫານທິບ ມີແຕ່ແນວຫອມໆ ພຽງແຕ່ລະດຶກ ພຽງແຕ່ລະດຶກເທົ່ານັ້ນ ກໍອີ່ມແລ້ວ ຫອມອີ່ມໜຳສຳລານນາງຟ້າ. ໂອ້ ພຽງແຕ່ຄິດເອົານະ ມາຫາໂລດ ມາຫາເບິດທຸກສິ່ງທຸກຢ່າງ. ບັກໜອນກໍວ່າ ໂອ້ຍ ແນວນັ້ນນີ້ເຮົາບໍ່ມັກແລ້ວ ໂຕຍັງວ່າພຽງແຕ່ລະດຶກ ເຮົານີ້ວ່າແຕ່ອ້າປາກເປັນອ້ວຍໃສ່ໂລດ ຂີ້ນັ້ນ ແມ່ນວ່າແຕ່ອ້າປາກກໍແມ່ນດ້ວຍໆໆໃສ່ໂລດ ຂີ້ນະ ອີ່ມໂດຍບໍ່ຕ້ອງລະນຶກ ຄືໂຕພຽງແຕ່ອ້າປາກ ເບິ່ງຕິບ່ອນເຮົາຢູ່ນີ້ ໂຕວ່າບ່ອນໂຕນີ້ສະໜຸກສຸກສະບາຍ ເບິ່ງຕິບ່ອນເຮົາຢູ່ ແລ້ວເບິ່ງນົມບໍ່ນົມພຸ້ນ ມົດໄປມົດມາຢູ່ ຍາມເຊົ້າມາກໍບໍ່ຍາກດອກ ເປະ ເປະມາໂລດ ຂີ້ຫຼວງພໍ່ ຂີ້ຫຼວງປູ່ກັບຄູບາວ່າຊັ້ນ. ໂອ້ ເຮົາບໍ່ໄປນຳໂຕດອກ ໃຫ້ໂຕໄປຊະ ໃຫ້ໂຕໄປເປັນຊະເທວະດາ ເຮົາມັກຢູ່ແບບນີ້ແຫຼະ ມັນສະບາຍກວ່າໂຕ. ໂຕຍັງວ່າພຽງແຕ່ລະນຶກ ອາຫານກໍອີ່ມມາແລ້ວ ເປັນອາຫານທິບໂຕລະນຶກ ເຮົາບໍ່ໄດ້ລະນຶກ ອ້າປາກກໍເປັນອີ່ມໂລດ ຂີ້ໄຫຼໃສ່ປາກໂລດວ່າຊັ້ນຊະ. ບາງເທື່ອເນາະ FC ເຮົາປາດຖະໜາດີກັບເຂົາ ບາງເທື່ອເຂົາກໍບໍ່ມັກກໍມີໄດ໋. ບໍ່ຕ້ອງໄປປາດຖະໜາດີກັບຄົນອື່ນປານນັ້ນກໍໄດ້ເນາະ ແຕ່ວ່າບໍ່ເປັນຫຍັງເນາະ ສ່ຽວຮັກສ່ຽວແພງກັນເນາະ. ເທວະດາກໍເລີຍກັບໄປ ປາມຶງກິນຂີ້ຊະ ເທວະດາວ່າ ກູຊິມາສະຫວັນ ກູໝິນ ເທວະດາວ່າ ມາບອກດີແລ້ວກໍຢ່າ ໄດ້ມາຢ້ຽມມາຢາມສ່ຽວເນາະ ສ່ຽວຢູ່ຂຸມຂີ້ເນາະ ເກີດມາເປັນໜອນຢູ່ຂຸມຂີ້ ຢູ່ໃນຂຸມສ້ວມ. ເປັນ FC ເດ ເປັນຈັ່ງໃດ ມັກຢູ່ແບບໜອນນີ້ສະບາຍ ຜູ້ໃດມັກສະໜຸກສຸກສະບາຍກໍເຮັດແບບບັກໜອນເນາະ ອ້າປາກກິນຂີ້ ເທົ່ານັ້ນເດ້. FC ຝາກໄລຝາກແຊວ່າໃສ່ເດີ ຜູ້ໃດຢາກຟັງເລື່ອງດີໆແບບນີ້ເນາະ ຄັນວ່າຄລິບນີ້ເຖິງ 500 ເນາະ 500 ໄລເນາະ ບ່າວໄຊຊິມາເລົ່າເລື່ອງດີໆໃຫ້ FC ໄດ້ຟັງເນາະ. ໂອເຄ.